ຈະມາຣີວິວສະກູດຊີກັນເນາະ ກັບຂອງຫຼິ້ນ ຫຼືວ່າຂອງໃຊ້ເນາະ. ເອົາມາ ແພັກເກດມັນນີ້ ເອົາໃສ່ແພັກເກດມັນຄືນເນາະ. ຖ້າລົມນຳຄົນອື່ນ ອັນກໍຂໍອະໄພເດີ. ອັນນີ້ຈະເປັນລົດເລັກ ລົດເລັກຂອງແບັງເນາະ ບອສຊື້ໃຫ້ ຈາກຮ້ານທຸກຢ່າງ 3000 ກີບເນາະ. ອັນນີ້ກໍຈະແມ່ນແນວໃສ່ຕີນເນາະ ນີ້ ມັນຈະຍືດໄດ້ເນາະ ນີ້ ບອສ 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 ເບິ່ງ ວ່າລະຖ່າຍຄລິບວິດີໂອ. ອັນນີ້ກໍຈະເປັນນານາແອນິມອລເນາະ ນີ້ ເຮົາຈະແກະໃຫ້ ນີ້ ນີ້ ອັນນີ້ກໍຈະບໍ່ສະໂລເນາະ ແຕ່ມັນນຸ້ມ ນຸ້ມຫຼາຍ. ໂຕມັນດຸຍໆໆໆເນາະ ແລ້ວມັນນຸ້ມໆໆ ເນາະ. ໂຕນີ້ກໍຈະໃຫ້ 9 ເຕັມ 10 ເນາະ. ແບັງ ຢຸດ. ອັນນີ້ກໍຈະເປັນສະກູດຊີ ໂຕທີ່ມັກທີ່ສຸດເນາະ ນີ້ ສາມໂຕເຂົາເດ້ ເດ້ ນີ້ ໃນນີ້ ຊາລາເປົາໝູແດງໄຂ່ເນາະ ໂຕແຂງ ໂຕທີ່ມັນຫາກະໃສ່ອຸ່ນ ອັນໃສ່ຕູ້ເຢັນມາເນາະ ນີ້ ມັນຈະເປັນກິ່ນຊັອກໂກແລັດເນາະ. ຄົນຮູ້ ໂອ້ມາຍກອດ. ອັນນີ້ກໍຈະເປັນໂດນັດ ໂດນັດຂອງທີ່ເຮົາກິນໄປແລ້ວເນາະ ນີ້ ເຮົາກັດໄປແລ້ວ ແລ້ວກໍຈະຕັດຂອງເຮົາຕໍ່ ນີ້ ນຸ້ມໆຄືກັນ ແຕ່ມັນແຂງ ແຕ່ໂຕມັນລຽບໄດ໋ເນາະ. ໂຕທີສອງມາ ໂຕທີ່ມັກທີ່ສຸດກໍຄື ປັງກູເດນທາມະເນາະ ປັງກູເດນທາມະ ນີ້ ມັນຈະສະໂລຫຼາຍ ນີ້ ເອົາມາ ນີ້ ໂຕສຸດທ້າຍແລ້ວນະ ໂຕນີ້ຈະໃຫ້ 10 ເຕັມ 10 ເລີຍເນາະ ເພາະວ່າມັນສະໂລຫຼາຍ. ໄສ້ຊາລາເປົາໝູແດງໄຂ່ ນີ້ ນຸ້ມໆ ນິ່ມໆ ນຸ້ມໆ ຍືດບໍ່ໄດ້ເນາະ ຍືດແລ້ວມັນຂາດ ໂຄດສະໂລເລີຍເນາະ. ແບັງບໍ່ໄດ້ໄປເນາະ ຕອນເຮົາໄປຮ້ານສະຕໍເບີຣີຄລັບນະ ເພາະວ່າແບັງຂີ້ຄ້ານໄປ ບໍ່ ຊື້ອັນນີ້ເນາະ ນີ້ ມາກິນ. ຖ້າໃຜມັກຄລິບນີ້ ຢ່າລືມກົດໄລ ກົດຊັບສະໄຄຣບ໌ ແລະ ກົດກະດິ່ງໃຫ້ແດ່ເດີ. ບາຍບາຍ. ຢ່າລືມກົດໄລໃຫ້ຄລິບສັດທາເທບແດ່ເດີ. ບາຍ.